ພໍແຕ່ແມ່ຄ້າຈັດໂປຜ້າເສື່ອໂຕແມັດ 80 ຄູນ 2 ແມັດ ໂຕຄວາມໜາ 20 ເຊັນ ລາຄາ 1650 ບາດ. ຫຼາຍຄົນກໍບໍ່ເຊື່ອວ່າມັນຈະສາມາດຊື້ໄດ້ໃນລາຄານີ້ແທ້ບໍ່ ໂຕຂະໜາດ 6 ຟຸດນະລູກຄ້າ. ເພາະວ່າລູກຄ້າເຄີຍຊື້ກັນ 2000 ເນາະ ຫຼື 2000 ປາຍນີ້ແຫຼະ. ແຕ່ວ່າຮ້ານນາງຈີລານັ້ນໃຫ້ໂປ ລູກຄ້າທີ່ກົດແຊ ໂປລູກຄ້າທີ່ກົດຕິດຕາມເພຈເດີ ຊື້ຜືນດຽວກໍໄດ້ລາຄານີ້ເດີ ຢ້ຳເດີ ຊື້ຜືນດຽວກໍໄດ້ລາຄາ 1650 ບາດ ໄດ້ໂຕຂະໜາດແມັດ 80 ຄູນ 2 ແມັດເດີ. ແຈ້ງລາຍລະອຽດແລ້ວ ຟັງລາຍລະອຽດໃຫ້ດີກ່ອນສັ່ງຊື້. ໄດ້ໂຕຂະໜາດແມັດ 80 ຄູນ 2 ແມັດ ຟັງໃຫ້ດີໆເດີ ໄດ້ເປັນໂຕຂະໜາດ 6 ຟຸດ ໄດ້ໂຕຄວາມໜາ 20 ເຊັນ. ໂຕນີ້ເຂົາຈະເອີ້ນວ່າຜ້າເສື່ອຢາງພາລາປົນ ຫຼືວ່າບາງບ່ອນກໍຈະເອີ້ນວ່າຜ້າເສື່ອພາລາທຽມ. ບໍ່ມີເຫຼັກເດີ ບໍ່ມີສະປຣິງ ຟັງໃຫ້ລະອຽດເລີຍເນາະ. ແລະກໍບໍ່ແມ່ນເສື່ອໂຟມ ສາມາດທົບເຄິ່ງໄດ້ ບໍ່ແຕກບໍ່ຫັກ. ບາງຄລິບແມ່ຄ້າກໍຣີວິວພັບໃຫ້ເບິ່ງຢູ່ເນາະ. ສ່ວນຫຼາຍຕ່າງແຂວງແມ່ຄ້າຈະພັບຜາກເນາະ. ອັນນີ້ແມ່ນລູກຄ້າເຂດໃກ້ຄຽງບ້ານເວີນ ເມືອງໄຊບູລີ ເພິ່ນມາຮັບເຄື່ອງເອງເນາະ ໜ້າຮ້ານ ເພິ່ນໃຫ້ໂດຍສານມາເອົາໃຫ້ລູກຄ້າ. ຮ້ານຂອງແມ່ຄ້າຢູ່ເຊໂນ ແຂວງສະຫວັນນະເຂດ. ແຕ່ຖ້າຜູ້ໃດຢາກໄດ້ໂຕລາຄາຖືກກວ່ານີ້ກໍມີເດີ ແຕ່ວ່າໄດ້ຂະໜາດດຽວກັນເລີຍ ຂະໜາດແມັດ 80 ຄູນ 2 ແມັດຄືກັນ. ເອີ້ນງ່າຍໆວ່າຂະໜາດ 6 ຟຸດ ຄວາມໜາ 15 ເຊັນ ລາຄາ 1450 ບາດ. ຊື້ຜືນດຽວກໍໄດ້ລາຄານີ້ ຟັງໃຫ້ດີໆເດີ ຊື້ຜືນດຽວກໍໄດ້ລາຄາຕາມທີ່ແມ່ຄ້າແຈ້ງໃນຄລິບເລີຍ. ແຕ່ລູກຄ້າໃຫ້ເຮັດໃຫ້ຄົບຕາມກະຕິກາ ກົດໄລ້ ກົດແຊເນາະ. ຜູ້ໃດເຄີຍມາຊື້ແລ້ວ ຄອມເມັນໃຕ້ຄລິບໃຫ້ແດ່ເດີວ່າໄດ້ລາຄານີ້ແທ້ ມາຊື້ຜືນດຽວກໍໄດ້ລາຄານີ້ແທ້. ເປັນຫຍັງຄືຢາກໃຫ້ລູກຄ້າມາຊື້ແລ້ວ ໃຫ້ຢືນຢັນໃຫ້ລູກຄ້າ ເພາະວ່າລູກຄ້າຫຼາຍຄົນບໍ່ເຊື່ອ ເພາະວ່າໂຕໜາ 20 ເຊັນນີ້ ລຸ້ນນີ້ນະ ຂາຍກັນຢູ່ 2000 ຫຼືວ່າບາງບ່ອນກໍຂາຍກັນ 2000 ປາຍ. ບໍ່ເຊື່ອ ລູກຄ້າຫຼາຍຄົນບໍ່ເຊື່ອອີ່ຫຼີວ່າແມ່ຄ້າຈະໃຫ້ລາຄານີ້ໄດ້ແທ້. ໜຶ່ງ ຮ້ານແມ່ຄ້າເນັ້ນຂາຍສົ່ງເດີລູກຄ້າເດີ ລາຄາ 1650 ບາດ. ໄດ້ໂຕແມັດ 80 ຄູນ 2 ແມັດ ໂຕໜາ 20 ເຊັນເດີ 1650 ບາດ. ຟັງບໍ່ຜິດແນ່ນອນນະ. ແລະຕ່າງແຂວງເດ້ ຢາກໄດ້ເຮັດຈັ່ງໃດ? ແຈ້ງໃນຄລິບທຸກຄັ້ງວ່າຕ່າງແຂວງມີບວກຕື່ມໜ້ອຍດຽວ ແລ້ວກໍມີໂອນມັດຈຳກ່ອນ 200,000. ລູກຄ້າຕ່າງແຂວງສ່ວນຫຼາຍຈະບໍ່ຟັງລາຍລະອຽດກ່ອນໄປສັ່ງຊື້ ເພາະວ່າຕ່າງແຂວງແມ່ຄ້າແຈ້ງແລ້ວວ່າມີບວກຕື່ມເດີ ແລ້ວກະມີໂອນມັດຈຳກ່ອນເນາະລູກຄ້າເນາະ.